ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ພວກເຮົາກໍຍັງເຂົ້າໄຮ່ຄືເກົ່າ ເພາະວ່າເຂົາເຮັດຖຽງກໍຍັງບໍ່ທັນແລ້ວເນາະ, ເຮົາຕໍ່ໄປເຮັດກອງຫາກໍຍັງບໍ່ແລ້ວເນາະ, ກໍຕ້ອງໄດ້ເຂົ້າໄຮ່. ແຕ່ເຂົາເຮັດຖຽງນີ້ ມື້ນີ້ນີ້ໜ້າຈະແລ້ວ, ແຕ່ເຮົາເຮັດກອງຫານີ້ ຖ້າມື້ນີ້ບໍ່ແລ້ວກໍຍັງມື້ອື່ນອີກ. ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາວ່າມີການເຄື່ອນໄຫວແບບໃດແດ່. ໃຫ້ນ້ອງແຍກເຮັດຮົ້ວກະລາງຖຽງ ເພື່ອສະບາຍເຮົາໄວ້ເຄື່ອງ. ເຮັດຮົ້ວແລ້ວນີ້ຂຸດເພື່ອໃຫ້ມັນພຽງ. ໃຫ້ນ້ອງແຍກເຮັດບ່ອນເຂົາໄວ້ເກີບອີກ. ໂອ້ຍ ກໍເລີຍເອົາ ເຮົາຖາກໄມ້ ເຮົາຊິເຮັດຄຽງ ຄຽງອັນນີ້ນີ້ເຮົາໄວ້ຢູ່ຖຽງໄຮ່ໂດຍສະເພາະເລີຍ. ຖ້າກິນສີມືນ້ອງແຍກເຮັດລາບ ໃສ່ຄຽງໃໝ່. ມັນຕັດຍັງວ່າແບດແວວມາ ເອົາ. ຜັກຢ້ຽມນອກໄຮ່. ສີມືນ້ອງແຍກເຮັດລາບ ມານານ. ໃສ່ເບິດເລີຍເຂົ້າຂົ້ວຫັ້ນ. ເກືອແປ້ງນົວແມ່ນຢູ່ນີ້ແຫຼະ ໃນແຈ່ວຫັ້ນບໍ່ພໍແນ່ນອນ ໃສ່ຕື່ມອີກ. ຕາມເຮົາເບິ່ງຄືຊິບໍ່ພໍ. ເກືອແປ້ງນົວ ໝາກເຜັດ ແລ້ວກະຜັກທຽມ ໃສ່ແລ້ວສ່ຳນັ້ນ. ນ້ຳປານີ້. ມີນ້ຳປາບໍ່ວ່າ ເຄັມຈັກໜ້ອຍ. ຄິດວ່າບໍ່ມີນ້ຳປາ. ນີ້ໃສ່ຊອງ. ເຂົ້າຫຼົ່ນກ່ອນ ແລ້ວລອງຊີມ ຖ້າວ່າພໍດີເກືອແປ້ງນົວຈຶ່ງຄ່ອຍໃສ່ຜັກຫອມຫັ້ນ. ເກືອແປ້ງນົວນະແມ່ນພໍດີ. ໃສ່ຜັກຫອມລົງ. ລາວອັນນີ້ມັນເປັນກາບ ໃຊ່ ລົດຄົນດູລິບາວ ລົດໄອ້ເຮີ ໄອ້ທອງຕາ. ສຳລັບອາຫານທ່ຽງຂອງເຮົາກໍສຳເລັດ ສີມືນ້ອງແຍກເຮັດລາບ ອັນນີ້ແມ່ນຕົ້ມຜັກ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພານະ ກິນເຂົ້າຢູ່ຖຽງໃໝ່ ຖຽງທີ່ເຮົາເຮັດໃໝ່ ກໍກິນມື້ທຳອິດ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ມາ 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 ມາກິນອາຫານດີ ສະຫຼອງຖຽງໃໝ່ເຮົາເຮັດສຳເລັດມື້ນີ້. ຖຽງກໍບໍ່ໄດ້ກວ້າງ ເພາະວ່າຈາກອັນໄຮ່ຂອງເຮົາໄປຫາບ້ານກໍບໍ່ໄກ. ຖ້າວ່າເຮົາທາງບ່ອນໄກ ເຮົາຕ້ອງເຮັດຖຽງກວ້າງໆ. ອັນນີ້ກໍສ່ຳພໍດີເຮົາພັກຜ່ອນຕອນທ່ຽງນີ້ແຫຼະ ບໍ່ແມ່ນເຮົາຊິນອນ. ຖ້າວ່າທາງໄກ ເຮັດໄຮ່ໄກນີ້ ເຮົາຕ້ອງສ້າງຖຽງກວ້າງ ພໍໄດ້ພັກໄດ້ນອນ. ຄັກດີ ສີມືນ້ອງແຍກ. ເຮົາກິນເຂົ້າແລ້ວນີ້ນອນພັກຜ່ອນ ເພາະວ່າອາກາດນີ້ຮ້ອນ. ຕໍ່ໄປກໍມີແຕ່ເຮົາຊິພາກັນກັບບ້ານ ເພາະວ່າຖຽງກໍເຂົາເຮັດແລ້ວ ເຂົາເຮັດກອງຫາກໍແລ້ວ ແລ້ວ. ລະ ສຳລັບຄລິບນີ້ກໍໜ້າຊິຈົບລົງຢູ່ນີ້ເລີຍ. ຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ເຈີກັນໃນຄລິບຕໍ່ໄປ.